ສະບາຍດີ ມື້ນີ້ຂວັນຊິພາມາເຮັດນ້ຳບີດຮູດເນາະ. ອັນນີ້ກໍຄືວ່າເປັນຊຸດທີ່ວ່າຂວັນຫາກໍອອກກຳລັງກາຍແລ້ວເນາະ. ຊິມາພາເຮັດປັ່ນນ້ຳບີດຮູດເພື່ອສຸຂະພາບເນາະ. ໄປເບິ່ງກັນເລີຍ. ອັນນີ້ກໍເປັນທີ່ວ່າບີດຮູດທີ່ວ່າຂວັນປອກແລ້ວລະໜຶ່ງຫົວເນາະ. ເຮົາກໍຊິມາແຊ່ນ້ຳໄວ້ປະມານ 1 ຊົ່ວໂມງ ມັນຈຶ່ງຊິມາປັ່ນໄດ້ເນາະ. ແຊ່ນ້ຳໄວ້ກ່ອນປະມານ 1 ຊົ່ວໂມງເນາະ. ຫຼັງຈາກທີ່ເຮົາແຊ່ໄວ້ປະມານ 1 ຊົ່ວໂມງແລ້ວເນາະ, ຂວັນກໍຊິມາຫັ່ນເປັນຊິ້ນໆເນາະ, ຊິມາຫັ່ນເປັນຊິ້ນໆເລີຍ ເພື່ອທຳການປັ່ນເນາະ. ມີດີຫຼາຍຢ່າງເນາະ, ຂັບໄລ່ສານພິດອອກຈາກຕັບ, ມີວິຕາມິນ A2 ມີຫຼາຍໆຢ່າງ. ດຽວຂວັນຊິຂຶ້ນໜ້າຈໍໄວ້ໃຫ້ເດີ ເພາະວ່າຂວັນກໍບໍ່ຈື່ຄືກັນເນາະ, ຮູ້ແຕ່ວ່າມີຄຸນປະໂຫຍດຫຼາຍ. ເຮົາສາມາດປົນແຄຣອດ ແອັບເປິ້ນ ເປັນແອັບເປິ້ນຂຽວ ແອັບເປິ້ນແດງ ກໍໄດ້ຄືກັນເດີ. ໃສ່ນ້ຳເຜິ້ງ ຫຼືວ່າຈະເປັນນ້ຳຕານເນາະ. ອັນນີ້ຂວັນກໍຫັ່ນແລ້ວ ແລ້ວຂວັນຊິໃສ່ ມີແອັບເປິ້ນແດງ ແຕ່ວ່າຂວັນປອກເນາະ, ມີໝາກສີດາເນາະ, ຂວັນຊິປະສົມນຳ. ຕອນນີ້ເຮົາກໍຊິໃສ່ເຄື່ອງປັ່ນເລີຍເນາະ. ຈັບກ້ອງເອງເລີຍທຸກຄົນ. ແລ້ວເຮົາກໍຊິໃສ່ນ້ຳ, ໃສ່ນ້ຳກໍຊິເປັນແກ້ວປະມານນີ້ເດີທຸກຄົນ, ແກ້ວປະມານນີ້ເນາະ. ໃສ່ນ້ຳ 500 ml ຫຼືວ່າເຄິ່ງລິດ. ໃສ່ເລີຍເນາະ, ເຮົາກໍກະເອົາກໍໄດ້. ກໍຊິໄດ້ປະມານນີ້ເນາະ. ຂວັນຈະໃສ່ເບິດແກ້ວນີ້ເລີຍ. ເຮົາກໍຊິປັ່ນບາດນີ້ ປິດຝາໃຫ້ແໜ້ນເນາະ, ປັ່ນເລີຍທຸກຄົນ. ຫຼັງຈາກເຮົາປັ່ນແລ້ວໆ ເຮົາກໍຊິມາຕອງ. ເຫັນກັນບໍ່ລະ? ຕອງໃສ່ຜ້າຂາວເລີຍເນາະ. ເຮັດກິນເອງ ມືສະອາດແລ້ວເນາະ ບໍ່ຕ້ອງຢ້ານ. ອັນນີ້ຂວັນກໍເຮັດຄັ້ງແລກເນາະ, ກໍເຮັດຫຼາຍເທື່ອແລ້ວແຫຼະ ແຕ່ກໍບໍ່ໄດ້ເຮັດຄລິບໃຫ້ຄົນເບິ່ງ. ຫຼັງຈາກທີ່ເຮົາຕອງແລ້ວເນາະ ເຮົາກໍຊິໄດ້ນ້ຳມາປະມານນີ້ທຸກຄົນ. ແກ້ວເກົ່າຫັ້ນແຫຼະເນາະ, ແກ້ວທີ່ເຮົາໃສ່ນ້ຳອັນນັ້ນຫັ້ນແຫຼະ ເຫັນບໍ່? ແນະນຳໃຫ້ໃສ່ຈອກເຢັນກິນມື້ລະຈອກ. ຕຸກນີ້ຊິກິນໄດ້ປະມານ 3 ມື້ເນາະ. ຖ້າວ່າມັກຄລິບນີ້ກໍຢ່າລືມກົດໄລ້ ກົດແຊ ກົດຕິດຕາມໃຫ້ຂວັນນຳເດີ. ສຳລັບຄລິບນີ້ ບາຍບາຍ.